ອນເຊົ້າ ຕື່ນກັນແລ້ວຫຼືຍັງ? ພໍດີມື້ນີ້ເປັນມື້ທີສອງ ຫຼັງຈາກທີ່ EP ທຳອິດເຮົາເດີນທາງກັນໄປແລ້ວເນາະ ມາຍຸງກໍເລີຍອັດຄລິບຕໍ່ເລີຍ. ດຽວຊິພາໄປເລາະເບິ່ງວ່າຢູ່ໜ້າໂຮງແຮມມີຫຍັງກິນແດ່ນີ້. ໂອເຄ ຫຼັງຈາກທີ່ຍຸງອອກມາຈາກຫ້ອງແລ້ວ ຍຸງກໍຊິຍ່າງໄປເລາະເບິ່ງ ໂອເຄ ວ່າຢູ່ເພິ່ນກິນກັນ. ຫິວເຂົ້າແລ້ວ 7 ໂມງແລ້ວ ຍັງບໍ່ທັນໄດ້ມີຫຍັງຕົກທ້ອງເທື່ອ. ຕອນນີ້ໃກ້ຈະເຫັນຄວາມສຳເລັດແລ້ວ ກໍຄືເຫັນຮ້ານແລ້ວ ຊິໄດ້ກິນເຂົ້າແລ້ວເດ້. ດຽວຊິຍ່າງເຂົ້າໄປໃນຮ້ານເບິ່ງ ມີຫຍັງກິນແດ່. ມື້ໜ້າເດີ ມື້ໜ້າເດີ. ດຽວມາເລາະເບິ່ງແນວຢູ່ແນວກິນ. ນີ້ມີກໍຊີປີ້ງເນາະ ມີໄຂ່ກັບຫຍັງແມ່? ມີແຕ່ໄຂ່ຫວາ? ໄຂ່. ຂາຍຈັ່ງໃດແມ່? ກ້ອນ 2000 3500. ເອົາສາມກ້ອນ ກິນຢູ່ໃນນີ້ແຫຼະແມ່. ໂດຍ ໂດຍ ໂດຍ. ແລ້ວມີເຂົ້າປຽກເດ້ເນາະ. ເຂົ້າປຽກເຂົ້າແມ່ນບໍ່? ປຽກເສັ້ນ. ເຂົ້າປຽກເສັ້ນຫວາ? ເຂົ້າປຽກເຂົ້າບໍ່ມີຫວາແມ່? ບໍ່. ນີ້ຄືອໍເດີບ ເປັນເຂົ້າຈີ່ປີ້ງຕອນເຊົ້າໆ ຮ້ອນໆ. ຮ້ານອາຫານຮອກໄກໂດ. ລາຍການອາຫານກໍຈະມີພວກປະເພດຜັດໝີ່ຮອກໄກໂດ ແລ້ວກໍມີຜັດໝີ່ໝູໄກ່ທະເລ ເຂົ້າຜັດອີ່ຫຍັງທົ່ວໄປທີ່ເປັນເມນູພື້ນໆແຫຼະ. ເຂົ້າລາດໜ້າ ແລ້ວກໍພິເສດເພິ່ນບອກວ່າເຂົ້າປຽກ ແຕ່ວ່າຍຸງບໍ່ກິນເຂົ້າປຽກດອກ ເມື່ອວານນີ້ກິນລະ. ອັນນີ້ເປັນອໍເດີບຊື່ໆ ນ້ຳລາຍໄຫຼ. ເປັນອໍເດີບເລີດໆ ກ່ອນທີ່ຈະກິນອາຫານໜັກ ແຕ່ຄວາມຈິງມັນກໍໜັກນະ. ກ້ອນ 2000 ກີບ ເຂົ້າຈີ່ປີ້ງສອງກ້ອນ 5000. ມາແລ້ວເມນູຕອນເຊົ້າ ຫຼັງຈາກກິນເຂົ້າຈີ່ໄປສາມກ້ອນເມື່ອກີ້ນີ້. ອັນນີ້ກໍຄືຜັດຂີ້ເມົາໝູ ນ້ຳຊຸບ ໄດ້ຫຼາຍເຕີບຢູ່. ໂອເຄ ດຽວລອງມາຊິມເບິ່ງ. ຄຳທຳອິດ ຊິມເບິ່ງ ຢູ່ທີ່ປາກເຊ. ກິນເຂົ້າອີ່ມແລ້ວຕອນນີ້ນະ. ມາຄອມເມັນຮ້ານອາຫານເມື່ອກີ້ຈັກໜ້ອຍໜຶ່ງກ່ອນ. ເລີ່ມຕົ້ນຈາກເຂົ້າຈີ່ກ່ອນ. ເຂົ້າຈີ່ແຊບບໍ່? ເຂົ້າຈີ່ກະກິນໄດ້ ແຕ່ມັນແຂງ ມັນແຂງແລ້ວຈາງອີກ. ຖາມວ່າໄຂ່ເນັ້ນໆບໍ່? ກະໄຂ່ເນັ້ນໆຢູ່. ເອົາຕົງໆວ່າໃຫ້ຄະແນນປະມານ 6 ຄະແນນເນາະ. ສ່ວນວ່າຜັດຂີ້ເມົາ ຜັດຂີ້ເມົານີ້ ໜຶ່ງກໍຄືນ້ຳມັນຫຼາຍເກີນໄປ ມັນເຮັດໃຫ້ລ້ຽນເວລາເຮົາກິນ. ສອງມາກໍຄືເຄັມໂພດ. ແຕ່ເລື່ອງຈັດຈ້ານນີ້ ມັນເປັນຊິກເນເຈີຂອງອັນນັ້ນຢູ່ແລ້ວ ຂອງຜັດຂີ້ເມົາຢູ່ແລ້ວ. ເອົາງ່າຍໆຄືລົດຄວາມມັນລົງ ແລ້ວກະປັບໃນເລື່ອງຂອງລົດຊາດ ບໍ່ໃຫ້ມັນເຄັມຫຼາຍເກີນໄປ ມັນຈະດີເລີຍ. ໃຫ້ຄະແນນຢູ່ປະມານ 6 ຄະແນນຄືກັນ. ມື້ນີ້ເພິ່ນງານມື້ທຳອິດບຸນຊ່ວງເຮືອ ຍຸງກະນີ້ແຫຼະ ບູດສະຕິງນີ້ແຫຼະ ໂຄສະນາໃຫ້ເພິ່ນໜ້ອຍໜຶ່ງ ກະຊິໄດ້ໄປຕັ້ງບູດ ແລ້ວເພິ່ນໄປຕັ້ງບູດແລ້ວ ຍຸງກະຊິໄປເປັນ MC ຢູ່ພຸ້ນ ແຕ່ຕອນນີ້ເພິ່ນກຳລັງຕັ້ງຢູ່. ໂອເຄ ຕອນນີ້ຍຸງມາຮອດບຸນຊ່ວງເຮືອແລ້ວ ເພິ່ນຫາກໍຕັ້ງບູດ. ມື້ນີ້ເປັນມື້ທຳອິດເພິ່ນເລີ່ມງານຄືກັນ. ເລາະໆເບິ່ງບູດໄປແຕ່ລະບູດ ທາງດ້ານໜ້າຈະມີ ທາງດ້ານຫຼັງຈະເປັນນ້ຳທີ່ວ່ານ້ຳເຊ ມື້ນີ້ເພິ່ນຈະຊ່ວງເຮືອ. ດຽວຍຸງຊິພາໄປເບິ່ງວ່າເພິ່ນຊ່ວງກັນຢູ່ໃສ ເພາະວ່າມື້ຊ່ວງເຮືອແທ້ໆ ມັນມື້ວັນທີ 14 ມື້ວັນທີ 14. ອັນນີ້ແມ່ນທາງລົງ ທາງລົງໄປລອຍກະທົງ ແມ່ນ້ຳທີ່ເພິ່ນຈະຊ່ວງນີ້ແຫຼະ ຕົງນີ້ແຫຼະ ນ້ຳເຊ. ພຸ້ນ ບ່ອນຈຸດສະຕາດມາແຕ່ຂົວພຸ້ນແຫຼະ. ໂອເຄ ຍຸງພາໄປເລາະເບິ່ງຄ່າວໆກັນແດ່ແລ້ວ. ມື້ນີ້ກໍບໍ່ມີຫຍັງຫຼາຍ EP ນີ້ເຮົາກະເບິ່ງກັນເລື່ອງຂອງການກຽມພ້ອມຕ່າງໆ. ຖ້າຊິຍ່າງໄປອ້ອມເບິດມັນກໍຄົງຈະໄກ. ຍຸງກະໄດ້ໄປບອກທຸກຄົນວ່າ ບ່ອນນັ້ນຊ່ວງເຮືອຢູ່ບ່ອນນີ້ ບູດນັ້ນບູດນີ້ ຢູ່ແຖວນີ້ ປະມານນີ້ ຄ່າວໆກັນໄວ້ກ່ອນເນາະ. ດຽວຍຸງຊິເຮັດຄລິບຕໍ່ໄປກໍຄື ຍັງຢູ່ປາກເຊຢູ່. ດຽວຊິໄປເບິ່ງວ່າມື້ແທ້ຂອງບຸນຊ່ວງເຮືອນັ້ນມີບັນຍາກາດ ເອີ້ນວ່າຟົດຟື້ນຈັ່ງໃດເນາະ. ສຳລັບມື້ນີ້ ຫຍຸ້ງໄປກ່ອນແລ້ວ ກົດ Subscribe ໃຫ້ແດ່ເດີ. ບາຍບາຍ.